ນ້ອງມີນ້ຳ ນ້ອງກໍຊິສັກໃຫ້ຊື່ໆ ບໍ່ຈ້າງກໍໄດ້. ເພາະວ່າມັນກໍລຳບາກນ້ອງອີກ ຜູ້ ຄັນແນວຊິຈ້າງນ້ອງມັນກໍໄດ້ ຜູ້ຕົງຂ້າມ ນ້ຳມັນ ນ້ຳມັນ ມັນຂຸ່ນ. ວ່າງ່າຍວ່າສັກໃໝ່ກໍສ່ຳບໍ່ໄດ້ສັກຕິນາງ. ເສື້ອຂາວຄືເບົາໄລນີ້ ຢ້ານແດງເບັ່ງຢູ່ເນາະ. ແຕ່ວ່າມີນ້ຳຢູ່ເຮືອນ ນ້ອງຊິສັກໃຫ້ ບໍ່ເອົາຄ່າແຮງ. ໂອ້ ໃຜຊິກ້າເນາະ. ຂໍແຕ່ໝູກະທະຈັກຊຸດເນາະ. ເອີ ເວົ້າລຸງກໍບໍ່ກ້າຈະຖິ້ມເສື້ອຜ້າໃຫ້ໃສ່ພຸ້ນແລ້ວເນາະ ພີ່ນ້ອງ ເວົ້າ ບໍ່ ນ້ອງເວົ້າແທ້ ເວົ້າແທ້ກໍຄືເກົ່າ ເວົ້າເນາະ. ແຕ່ເອື້ອຍອາລົມດີວ່າສະໜິດກັບລາວແທ້ໆ ກໍຍັງຈ້າງລາວໄດ໋ ຈ້າງລາວປັ່ນໃຫ້. ແລ້ວຂ້ອຍບໍ່ກ້າໃສ່. ໂດຍ ບໍ່ ເອື້ອຍລາວກໍເວົ້າງ່າຍວ່າ ຂ້ອຍກໍວ່າຂ້ອຍບໍ່ມີເສື້ອຜ້າໃສ່ແລ້ວ ລາວວ່າ ເອົາ ຈັ່ງຊີ້ກໍເອື້ອຍຊິປັ່ນໃຫ້ ລາວວ່າ. ຂ້ອຍກໍເລີຍ ມີເຄື່ອງປັ່ນງ່າຍຢູ່. ໂດຍ ລາວປັ່ນເອົາ ລາວບໍ່ໄດ້ຊັກມືດອກ ລາວປັ່ນເອົາ ເພາະວ່າ ມັນມີແຕ່ຖິ້ມລົງ. ອາລົມດີນະ ອັນນັ້ນຢູ່. ໂດຍ. ໂອ້ ລາວສຸດຍອດແລ້ວ. ສຸດຍອດນະ. ຍອມຮັບລາວຢູ່. ຍອມຮັບນ້ຳໃຈຢູ່ ໄປນີ້. ເວລາເຮົາກິນເຂົ້າກິນຫຍັງ ຖ້າເຮົາບໍ່ພໍນີ້ ຄືແບບ ເຕີມບໍ່ ເຕີມບໍ່ ລາວໄດ້ຫາ. ມາເຕີມຕະຫຼອດເລີຍ. ສຸດຍອດອີ່ຫຼີພີ່ນ້ອງເອີຍເນາະ. ຈົນວ່າໄດ້ຊື່ເອື້ອຍອາລົມດີພີ່ນ້ອງເອີຍ. ທີ່ແທ້ບໍ່ແມ່ນຊື່ລາວເດ້ນະ. ສະບາຍດີ. ໂດຍ ໂອ້ ບໍ່ກ້າເວົ້ານຳເດ້ພີ່ນ້ອງເອີຍ ໃສ່ຮ້າຍນ້ອງຫຼາຍໂພດມື້ກີ້ນີ້ ໃສ່ໄຟຫຼາຍໂພດ ບໍ່ກ້າເວົ້ານຳ ຫຼັບຕາຊັງໃສ່ກັນປຶ້ງໆຢູ່ຫັ້ນນະ. ບໍ່ວ່າຕິ ເວົ້າຫຍອກຊື່ໆ ຜູ້ໃດຊິໃຈດີຊ່ຳເຈົ້ານາງເອີຍ ເບິດບ້ານນີ້ນະ. ເອົາ ພີ່ນ້ອງເອົາ ຕັດພາບມາບັດນີ້ກະຕົ້ນຂີ້ເຫຼັກ ຫຼືວ່າຕົ້ນອັນວ່າໄມ້ຂ້າງເຮືອນນ້ອງຫົວເນາະພີ່ນ້ອງ ເພາະວ່າລຸງອັນວ່າຊິເຂົ້າໄຟໃຫ້ທາງນ້ອງເພິ່ນພີ່ນ້ອງເອີຍ. ອັນນັ້ນກໍຄືເສົາໄຟເນາະ ຕໍ່ມານີ້ກໍຊິປະມານຢູ່ ຮອດບໍ່ນາງ 20 ແມັດ ປະມານ 10 ປາຍແມັດເນາະ ປະມານ 10 ປາຍແມັດພີ່ນ້ອງເອີຍ. ໃຫ້ທາງຊ່າງເພິ່ນນັ້ນວ່າມາຕັດໃຫ້ ມື້ກີ້ນີ້ກະລຸ້ນກັນຢູ່ວ່າມັນຊິລົງທາງໃດ ມັນລົງມາແລ້ວໄປຂ້າງຕົ້ນໄມ້ຕົ້ນອັນນີ້ ມື້ກີ້ນີ້ພາກັນແລ່ນຮອບຂ້າງໜ້າຂ້າງຫຼັງ ວົນຊ້າຍວົນຂວາຢູ່. ແກ່ນຄັກອີ່ຫຼີຫຼໍພີ່ນ້ອງເນາະ. ຄັນວ່າອັນນີ້ນີ້ເຮົາປາດເຮັດແຜ່ນ ແລ້ວກະເອົາໄປເຮັດໂຕະເຮັດຕັ່ງ. ໂຕນີ້ກໍມີແກ່ນແດ່ເນາະ ຫົວເນາະ ມີບໍ່ນາງ? ມີແກ່ນຄືກັນບໍ່? ໂອ້ ມີຄືກັນ ແກ່ນມັນງາມອີ່ຫຼີ. ເອົາ ອັນນີ້ນີ້ຄືເກັບໄວ້ບໍ່ ຫຼືວ່າຊິໄປເຮັດຖ່ານ? ເກັບໄວ້ ເຂົາຊິອັນນັ້ນເຮັດຟືນ. ເກັບໄວ້ເຮັດຟືນ. ເອີ ເອົາ ເພິ່ນບໍ່ໄດ້ເອົາ ເພິ່ນບໍ່ໄດ້ຜ່າເອົາບໍ່ນາງ? ເພິ່ນບໍ່ຜ່າເອົາບໍ່? ຕົວນີ້ເຂົາເຈົ້າຊິເອົາໄປຂາຍ. ອໍ ເຂົາເຈົ້າຊິເອົາໄປຂາຍ. ແລ້ວໂຕນ້ອຍນີ້ຊິເຮັດຟືນ. ອັນນັ້ນເອົາໄປເຜົາຖ່ານ ຫຼືວ່າໄປເຮັດຟືນ. ເອີ ໂດຍ ເພິ່ນເອົານຳ 300,000 ກີບພີ່ນ້ອງເອີຍ. ແຕ່ວ່າເຂົ້າໄຟນີ້ ທາງອາຈານລາວເວົ້າວ່າມື້ກີ້ນີ້ ທັງໃຫ້ທາງລຸງອັນວ່າຕິດຕໍ່ທາງບໍ່ຊຽງ ເພິ່ນເອົາເຂົ້າເຮືອນຜູ້ໃດບຸນີ້ ວ່າໄວກວ່າທາງເອົາເຂົ້າທາງເຮືອນນ້ອງປູນາ ອັນທາງເຮືອນນ້ອງມອນວ່າຊັ້ນວ່າ. ດີໃຈຢູ່ບໍ່ລະບັດທີນີ້? ດີໃຈຄືເມື່ອຍເຮັດອ່ອນລ້າແທ້ເນາະ. ດີໃຈ ເນາະ ບໍ່ຕື່ນບໍ່ເຕັ້ນເລີຍພີ່ນ້ອງເອີຍ. ຫຼືວ່າໄປຊາຍແດນຜິດຫວັງມາແລ້ວກະບໍ່ຢາກຍິ້ມປານໃດມື້ນີ້ເນາະ ໜ້າເສົ້າໆແດ່ໜ້ອຍໜຶ່ງ. ໂອ້ຍ ເປີດບັນຊີນະ ເປີດມື້ໃດກໍໄດ້ດອກ ແຕ່ວ່າຄືເວົ້າແຫຼະ ມັນບໍ່ມີສຳມະໂນຄົວກໍເປີດບໍ່ໄດ້ເນາະນາງເນາະ. ແມ່ນ. ໂດຍ ຄືຢາກເປີດບັນຊີນີ້ ຄືເຮົາຢາກໄປທຳການທຳງານແລ້ວກະມັນຈະງ່າຍ ເກັບເງິນເກັບທອງອີ່ຫຍັງຊີ້ເນາະ. ແມ່ນ. ເວົ້າງ່າຍກໍຄືເພື່ອວ່າໃນອະນາຄົດ ສົມມຸດວ່າເຮັດສຳມະໂນຄົວນີ້ມັນເທົ່າໃດນະ ປະມານ? ບໍ່ຮູ້ ບໍ່ເຄີຍເຮັດ. ເອົາ ໂຕເກົ່າໄດ້ສະ ໂຕເກົ່າເຮັດແບບໃດສະ? ໂຕເກົ່າບໍ່ຮູ້ແລ້ວ ຕອນຍັງນ້ອຍພໍ່ແມ່ເຮັດ. ເຮັດແຕ່ຕອນຍັງນ້ອຍ. ເອົ້າ ຄັນວ່າອັນສຳມະໂນຄົວໂຕນີ້ ມັນບໍ່ໄດ້ມີຮູບໂຕຊ້ຳບໍ? ແມ່ນ. ມີແຕ່ຊື່? ແມ່ນ ມີແຕ່ຊື່ ແລ້ວມີແຕ່ຮູບພໍ່ກັບແມ່. ອໍ ຄືມີແຕ່ຫົວໜ້າຄອບຄົວ. ແມ່ນ. ແຕ່ລູກໆຍັງບໍ່ໄດ້ເອົາເຂົ້າໃສ່ອັນຮູບຕິດຊ້ຳ. ແມ່ນ. ເອີ ເພິ່ນກໍເລີຍບໍ່ໃຫ້ເປີດເນາະ. ແມ່ນ. ເພິ່ນໃຫ້ເຮັດສຳມະໂນຄົວໃໝ່ກ່ອນຈັ່ງເປີດໄດ້. ແມ່ນ. ຊື່ຈິງຊື່ຫຍັງລະ? ຫົວ. ຊື່ຫົວຄື ຫົວ. ຫົວ. ໂດຍ. ຫົວ ຫົວຊື່ໆ. ແມ່ນ. ນາມສະກຸນເດ້ຊະ? ວິໄລທອງ. ອໍ ຫົວວິໄລທອນ. ໂດຍ. ບໍ່ ວິໄລທອງ. ອໍ ໂດຍ ໂຕຮູ້ຄວາມໝາຍບໍ່ວ່າຊື່ໂຕນີ້ຄືຫຍັງ? ແນ່ ໂຕຮູ້ຄວາມໝາຍ ລຸງຮູ້ຄວາມໝາຍລະ. ແນວໃດ? ດອກໄມ້. ດອກໄມ້. ໂດຍ ຫົວນີ້ຄືດອກໄມ້ ດອກໄມ້. ເອົາແທ້ ບໍ່ວ່າຊື່ຕົວເອງກໍຊິບໍ່ຮູ້ວ່າຄວາມໝາຍຄືຫຍັງ. ບໍ່ຮູ້. ເອົ້າ ມັນເປັນພາສາຫວຽດ ຫົວພາສາຫວຽດນີ້ຄືດອກໄມ້. ເອົາແທ້ ວັນນີ້ກໍບໍ່ແມ່ນວ່າມົ້ວເດ້ ບໍ່ແມ່ນມົ້ວເດ້ນີ້ນະ. ເອົາອີ່ຫຼີ ຈັ່ງພໍພີ່ນ້ອງເອີຍ ບານສະພັ່ງປານດອກໄມ້ພີ່ນ້ອງເນາະ. ເອົາອີ່ຫຼີເດ້ຫົວ ໂຕໄປເບິ່ງ ໂຕບໍ່ເຊື່ອລຸງໄປຫາເບິ່ງໂລດຂໍ້ມູນ. ໄປພີ່ນ້ອງເອີຍ ອັນນີ້ກໍຄືເພິ່ນມ້ຽນໃຫ້ຮຽບຮ້ອຍແລ້ວເນາະ. ໂດຍ. ອັນຕົ້ນອັນວ່າແກ້ວມັງກອນນີ້ເອົາມາເບິດແລ້ວບໍ່? ຍັງ. ບໍ່ຈຳເປັນຕ້ອງເອົາໄປເບິດຫຼາຍກໍໄດ້ລະມັ້ງເຮີ້ຍ ສ່ຳນັ້ນກໍສ່ຳຊິປູກເດ້. ເພິ່ນເອົາຕັດລົງມາ ເພື່ອເພິ່ນຢ້ານມັນຂຶ້ນສູງເນາະນາງເນາະ. ຈັກໜ້ອຍມັນແຕກຍອດນີ້ກໍສ່ຳຊິກິນນີ້ເນາະ. ອັນນີ້ຄືເພິ່ນບໍ່ໄດ້ປູກບໍ່? ເກີດທຳມະຊາດ. ແມ່ນ. ໂດຍ ຄືເຈົ້າກັບນ້ອງເຈົ້ານີ້ຫ່າງກັນຈັກປີກ່ອນນະ? 2 ປີ. ຫ່າງກັນສອງ. ໂດຍ ໂຕ 19 ນ້ອງເພິ່ນ 17. ໂດຍ ພີ່ນ້ອງເອີຍ ງົວງາມຄູ່ ພໍດີລະ. ມາບັດທີນີ້ກະຟືນໄຟນ້ຳໃນ ເລື່ອງຫ້ອງນ້ຳຫ້ອງໃນເນາະພີ່ນ້ອງເນາະ. ເຮືອນຊານບ້ານຊ່ອງກະແໜ້ນໜາຖາວອນ ຊິໄປໃສມາໃສກໍບໍ່ຕ້ອງຢ້ານຄົນຂຶ້ນຄົນອັນນີ້. ກອນລັອກປະຕຸງປະຕູມີເບິດແລ້ວບໍ່ນາງ? ໃສ່ກຸນຈົງກຸນແຈອີ່ຫຍັງຊີ້? ກຸນແຈບໍ່ມີ. ເອົ້າ ມີແຕ່ແນວລັອກ. ມີແຕ່ແນວລັອກ ກຸນແຈຍັງບໍ່ໄດ້ຊື້ມາ. ບໍ່ວ່າເຈົ້າກໍຊິບໍ່ຊື້ມາດອກ ເວລາໄປຫັ້ນໄປນີ້ເດ້ຊັ້ນນະ. ບໍ່ມີຫຍັງໃນເຮືອນ. ຮະ? ມີແຕ່ເຮືອນ ມີແຕ່ເຮືອນນັ້ນລະ ບໍ່ມີເງິນບໍ່ມີທອງຄືເຂົາ. ເອົ້າ ຜູ້ໃດຊິໄປຮູ້ເນາະ 10 ພັນ 20 ພັນເຂົາກໍເອົາໄດ໋. ເນາະພີ່ນ້ອງເນາະ ແຕ່ວ່າຫຼັງຄາເຮືອນນ້ອງເພິ່ນນີ້ກໍສະໜິມເລີ່ມກິນແລ້ວລະ ກໍອີກບໍ່ກີ່ປີນີ້ກໍເລີ່ມຊິຮົ່ວແລ້ວເນາະ ຫົວເນາະ. ແຕ່ວ່າປ່ຽນຫຼັງຄານີ້ກໍຄືຊິບໍ່ຫຼາຍດອກພີ່ນ້ອງເອີຍ ຄັນສົມມຸດວ່າໃສ່ຫຼັງຄາໃໝ່ ປະມານ 7-8 ລ້ານນີ້ແຫຼະ ຫຼືວ່າປະມານ 400 ລ້ານເນາະ ເນາະ. ປ່ຽນຫຼັງຄາເຮືອນ ແຕ່ວ່າເຮົາກໍຢູ່ໄປກ່ອນ ຟັງເບິ່ງໄປກ່ອນ. ໄດ້ເຮືອນໃໝ່ ເຂົ້າຜົງເຂົ້າຝາສ້ອມໃໝ່ຮຽບຮ້ອຍ ຄັນເຮັດໃໝ່ຮຽບຮ້ອຍກໍຈັກໜ້ອຍກໍໄດ້ຜົວໃໝ່ໄດ້ເນາະ ເນາະ. ມາ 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 ມາຫຍອກກັນຊື່ ຢືນກໍຢືນໄກໆເດ້ພີ່ນ້ອງເອີຍ. ຄັນຢູ່ກັບກ້ອງພື້ນຢູ່ຊ່ຳນີ້. ໂອ້ຍ ໄປໆ ລົງ ໄປໆ ແລ້ວເວົ້າຫຍອກຫຼາຍໆ ຈັກໜ້ອຍເມືອກໍໄຫ້ອີກແຫຼະເນາະ. ໂດຍ ຜູ້ກຳລັງອາຈານກິນເຂົ້າຢູ່ ພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີ. ສະບາຍດີເດີ. ມາ ມາກິນເຂົ້າເນາະ. ເຂົ້າ ພາເຂົ້ານີ້ແຫຼະ ແຕ່ລະມື້ ນັ່ງເຝົ້າ ກິນແກງໜໍ່ໄມ້ລຸງ. ໂດຍ ເອົາ ເອົາ ເອົາ. ແຊບ ສີມືແມ່ນີ້ ສຸດຍອດເລີຍ. ຄັນໃຜວ່າບໍ່ແຊບນີ້ກໍບໍ່ໄດ້ເດ້ ຝາກທ້ອງນຳລາວບໍ່ໄດ້ເດ້ ເພາະວ່າຫຍັງ ມາແຕ່ລະມື້ລາວຕ້ອງຍໍທຸກເທື່ອ. ແກງໜໍ່ໄມ້ນີ້ ໄດ້ກິນແກງຂີ້ເຫຼັກໃສ່ອັນໜັງຄວາຍເນາະ. ໂອ້ ບໍ່ເຖິງ ຢ້ຽມເລີຍ. ຄັກແທ້ໆເດ້ພີ່ນ້ອງເອີຍ. ມີບໍ່ ມັນໂປ່ງໃໝ່ລູກ? ຈະກິນຫຼາຍເດີນາງເດີ ຕຸ້ຍເດ້. ບໍ່ແມ່ນຫຍັງດອກ ມາພໍ້ທັງທີມງານນີ້ ມີແຕ່ກິນກໍກິນເດ້. ຄັນກິນແກງໜໍ່ໄມ້ນີ້ກໍບໍ່ຕຸ້ຍແລ້ວ. ບໍ່ຕຸ້ຍບໍ່? ຄັນເຈົ້າ ບໍ່ເຄີຍກິນຊີ້ນໄດ້ຕິ? ບໍ່ເຄີຍກິນຊີ້ນໄດ້ ຄັນເຈົ້າຖືກເລກໝູກະທະ ຊື້ໄວ້ໃຫ້ນ້ອງເພິ່ນກິນໄດ້ມື້ອື່ນນະ. ໂອ້ຍ ແຕ່ເຈົ້າຂອງນ້ອງເພິ່ນກໍຍັງບໍ່ໄດ້ວ່າຢາກເນາະນາງເນາະ. ນ້ອງເພິ່ນບໍ່ກ້າເວົ້າ. ບໍ່ກ້າເວົ້າຕິເນາະ. ຂ້ອຍເວົ້າໃຫ້. ແມ່ນບໍ່ນ້ອງຈັນ ເນາະ? ຕັ້ງແຕ່ເກີດມາບໍ່ເຄີຍກິນໝູກະທະ ບໍ່ຮູ້ຄົນໝູກະທະ. ລາວບໍ່ເຄີຍກິນ. ເວົ້າແທ້. ແທ້. ເວົ້າແທ້ອີ່ຫຼີ. ອີ່ຫຼີ. ລາວບໍ່ເຄີຍກິນໝູກະທະຕັ້ງແຕ່ເກີດມາ. ຕັ້ງແຕ່ເກີດມາບໍ່ເຄີຍ ບໍ່ຮູ້ຮອດໝູກະທະ. ບໍ່ຈັນ ເຄີຍກິນຢູ່ບໍ່ນາງ? ບໍ່ເຄີຍກິນ. ຊີ້ນຫຼາດນະ. ເວົ້າອີ່ຫຼີບໍ່ຫົວ? ອີ່ຫຼີ. ຢາກຢູ່ບໍ່ ຖາມອີ່ຫຼີ? ຢາກ. ຢາກ. ແຕ່ ຕ່ບໍ່ຮູ້ຈັກແນວໃດໝູກະທະ. ໂອ້ ພີ່ນ້ອງເອີຍ ເຈົ້າໄປຢູ່ໃນເມືອງ ເຈົ້າ ເຖົ້າແກ່ຍັງບໍ່ເຄີຍໄປຫຍັງບໍ່? ບໍ່ ຄືໄປໃນເມືອງ ຄືໄປວຽງໄປຫຍັງຊີ້ ເພິ່ນກໍບໍ່ເຄີຍພາໄປກິນແມ່ນບໍ່ ໝູກະທະ? ມີແຕ່ຢູ່ເຮືອນເຂົາເຈົ້າ ເຂົາເຈົ້າເຮັດກິນ. ເວົ້າງ່າຍວ່າເພິ່ນພາກິນຫຍັງກໍກິນນຳເພິ່ນ. ເອົາ ຈັນ ໂຕໄປຢູ່ ໂຕຫາແຕ່ກັບມານີ້ ບໍ່ເຄີຍໄດ້ກິນຄືກັນບໍ່ນ້ອງ? ຢູ່ແຕ່ໃນບ້ານບໍ່? ກິນແຕ່ຈຸ່ມຈີນ. ອໍ ກິນແຕ່ຈຸ່ມຈີນ. ໂດຍ ຄໍແຫ້ງ ເອົານ້ຳມາເດ້ ເອົາຫຼາຍຄໍແຫ້ງ ເອົານ້ຳໆ. ບໍ່ເຄີຍກິນ. ຄັນສົມມຸດວ່າເຮົາຊິຊື້ມາໃຫ້ນ້ອງເພິ່ນກິນ ກໍຕ້ອງຊື້ໝໍ້ມາອີກເດ້. ເວົ້າຈາກໃຈເລີຍພີ່ນ້ອງເອີຍ ພາໄປກິນດີກວ່າຂ້ອຍວ່າ ຄັນວ່ານັ້ນນະ ຄັນນີ້ນະ ເນາະ. ເນາະ ໄປກິນມື້ແລງໄດ້ບໍ່ອາຈານ? ເນາະ ບໍ່ວ່າ ຕ້ອງຂໍອະນຸຍາດເຖົ້າແມ່ລາວອີກພີ່ນ້ອງເອີຍ. ພາໄປຕອນຄືນບໍ່ໄດ້ເດ້ ພາໄປຕອນເວັນເອົາຊະ. ແມ່ນ ນາງເນາະ ໂດຍ ໄປຊ່ວງແລງໆ ເອົາ ໄປກາງເວັນເອົາ. ບໍ່ ເຮົາບໍ່ຕ້ອງໄປກິນຫັ້ນພຸ້ນນີ້ ໄປກິນຢູ່ບ້ານກ້ຽງແປນີ້ນະ. ຢູ່ນີ້ເນາະ ບ້ານກ້ຽງແປມີ. ມີຢູ່. ເຮົາມາພີ້ບໍ່ ເຮົາມານະ? ແມ່ນ ເພາະວ່າຂອງກ່ຽວມາເສຍ. ຮ້ານໝູກະທະມີຢູ່ ມີບ້ານກ້ຽງແປ. ແຕ່ຫົວແລ້ວກິນແກງໜໍ່ໄມ້ອີ່ມແລ້ວມື້ນີ້ ບໍ່ຮູ້ວ່ານ້ອງຊິຢາກບໍ່ນີ້. ບໍ່ໄດ້ດອກນະຫົວ ກິນບໍ່ໄດ້ດອກ. ກິນໄດ້ຢູ່ບໍ່ມື້ນີ້ ກິນໄດ້ບໍ່? ໄດ້ ແຕ່ມັນຄ່ຳແດ່ນະ ມື້ໜ້າກ່ອນເນາະ. ອີ່ມແລ້ວ ເສຍແລ້ວ ກໍຍັງກິນບໍ່ເບິດເນາະ ເສຍດາຍເງິນເລີຍ. ໂດຍ ແທ້ເວົ້າອີ່ຫຼີເດ້ນີ້ ຄັນວ່າຊິກິນກະລ້ຽງພີ່ນ້ອງເອີຍ. ນ້ອງວ່ານ້ອງບໍ່ເຄີຍກິນຈັກເທື່ອ ແຕ່ເພິ່ນຍັງມາແຕ່ລະຕະຫຼອດ ເພິ່ນກໍຍັງລ້ຽງເຮົາຕະຫຼອດເນາະອາຈານເນາະ. ແມ່ນໆ ຂ້ອຍກໍບໍ່ເຄີຍເດ້ ຂ້ອຍກໍ ບໍ່ເຄີຍຫຍັງ? ບໍ່ເຄີຍກິນກັບເຂົານ້ອງຫົວ ເຄີຍກິນກັບຄົນອື່ນ. ເຄີຍກິນກັບລູກກັບເມຍເດ້. ແຕ່ເຮົາກໍກິນ ຢູ່ບ້ານສາວແຕວທີ່ບ່າວດີຊື້ໄປເນາະ. ແມ່ນແລ້ວ ນັ້ນ ຊັ້ນແຫຼະ ຄັນເວົ້າຫັ້ນ. ແຕ່ມາຢູ່ບ້ານຂ້ອຍຍັງບໍ່ເຄີຍ ແຕ່ຢູ່ໄທນະເຄີຍໄປກິນຢູ່. ບໍ່ ກິນຢູ່ໄທນີ້ຄັກໄດ໋. ຄັກ ແມ່ນ ບໍ່ ຢູ່ໃນສະຫວັນກັບອາຈານ ຢູ່ຮ້ານໜຶ່ງ ຢູ່ຮ້ານວົງວຽນກວາງນີ້ຄັກອີ່ຫຼີ. ຂ້ອຍໄປກິນກັບຜູ້ໃຫຍ່ເພິ່ນ ເພິ່ນພາຂ້ອຍໄປລ້ຽງຕອນນັ້ນ. ອ້າຍລາວມາແຕ່ ນໍເວ ພີ່ນ້ອງເອີຍ ລາວພາໄປກິນ. ໂອ້ ຍອມຮັບວ່າຄືຢູ່ຝັ່ງໄທເລີຍ ມີຮ້ານດຽວນີ້ຢູ່ໃນສະຫວັນນະເຂດຕອນນີ້ນະ. ແຕ່ກີ້ນະມັນມີຮ້ານຫວຽດຢູ່ ອັນວ່າໝ່ອງອັນເຮົາຊື້ເຟີນິເຈີຫັ້ນກະຄັກຢູ່ ແຕ່ວ່າເພິ່ນປິດໄປແລ້ວ ເພິ່ນເຈັ້ງແລ້ວນະ. ໂອ້ ຮ້ານທີ່ວ່າອັນຕອນບ່າວລີອອກລົດໃໝ່ໆ ແລ້ວກໍໄປ ເຮົາໄປກິນຫັ້ນແມ່ນບໍ່ລຸງ? ບໍ່ແມ່ນຮ້ານນັ້ນ ຮ້ານນັ້ນຍັງບໍ່ຄັກສ່ຳຮ້ານນີ້. ຮ້ານນີ້ມັນລົງໄປລຸ່ມພຸ້ນອີກ. ໂອ້ ອັນນີ້ຄັກກວ່າອີກພີ່ນ້ອງເອີຍ. ຄັກຢູ່ ຄືເສົ້າແທ້ນາງ ບໍ່? ຄືເສົ້າແທ້ ເປັນຫຍັງ? ບໍ່ໄດ້ເສົ້າ. ຮະ? ບໍ່ໄດ້ເສົ້າ. ຢ່າເສົ້ານະ ໂອ້ຍ ມາແຈ້ງຂ່າວດີເລື່ອງຟືນເລື່ອງໄຟກໍຢ່າເສົ້າດີກວ່າ. ບໍ່ໄດ້ເສົ້າ. ໂດຍເນາະ. ລາວຊຶ້ງ ເນາະ ຊຶ້ງບໍ່? ໂອ້ຍ ກ້ອງຂ້ອຍມັນເປັນຫຍັງວະ ຄືລາຍແທ້ວະ. ມັນຄ່ຳແລ້ວ ມັນມືດແລ້ວລູກ. ແມ່ນບໍ່? ເປີດໃຫ້ ນ້ອງອະໄລ ຄືກັນນັ້ນແຫຼະ ໃຜກະດຳຄືກັນແຫຼະ. ເຫັນວ່າ S25 26 ກະແຕ່ງໃຫ້ແດ່ເດ້. ມື້ນີ້ຫວຽດຈົນຖ້ວມ ວ່າ ຄົນທີ່ວ່າຂ້ອຍຊື້ນຳລາວປະຈຳເດ້ ແມ່ນ ໂດຍ ທີ່ລາວອັນມັກມາເດ້ ມາໃນຕະຫຼາດເດ້. ໂດຍ ໃໝ່ຫັ້ນບໍ່? ແມ່ນ ລາວຖາມຂ້ອຍວ່າ ລົດໃຫຍ່ບໍ່ໃຊ່ລາວວ່າ ເດ້ລົດຂ້ອຍວ່າ ລາວບໍ່ເຫັນລົດຂ້ອຍເດ້. ໂດຍ ລົດ ເຂົາກໍຖາມຂ້ອຍຫຼາຍເດ້ ເຂົາກໍຖາມວ່າລົດໃຫຍ່ເຈົ້າໄປໃສ ຂ້ອຍວ່າ ເຈົ້າຄືດຳແທ້ນີ້ລາວ ຂ້ອຍຈະວ່າ ຂ້ອຍຈະຊື້ຊ່ອຍເຈົ້າຢູ່ບໍ່ວ່າ ບອກເພິ່ນ. ໂດຍ ໂອ້ ລາວວ່າ ເຈົ້າດຳເນາະນີ້ເນາະ ລາວວ່າ ເຮັດໄດ້ວ່າ ອີ່ມແລ້ວ. ແມ່ນ ບໍ່ມີ ເພາະວ່າຂ້ອຍກໍກິນມາແລ້ວຢູ່ຫັ້ນ. ໂດຍ ໂດຍ ບໍ່ ຄັນວ່າບໍ່ອີ່ມ ຄັນຊິກິນໝູກະທະອີ່ຫຼີກໍພາກັນອອກໄປກິນຫັ້ນນະ ຄັນຊິກິນຫັ້ນນະ. ໂອ້ ໂດຍ ເນາະ ກໍໄດ້ເວົ້າປານນີ້ແຫຼະ ຈັກໜ້ອຍ FC ກໍເວົ້າໃຫ້ຂ້ອຍອີກ ຖືກເລກນ້ອງເພິ່ນຢາກ ກໍບໍ່ພາໄປກິນ ຊິວ່າຍາກໄດ້ຂ້ອຍນະ. ມັນກໍ ມື້ໜ້າກ່ອນເນາະ ຊື້ກຸ້ງມາໃຫ້ນ້ອງເພິ່ນກິນກັນ. ຮະ? ຄ່ຳແລ້ວ ຫາກຸ້ງເຮົາຊິໄປຊື້ຢູ່ໃສ ຂ້ອຍຖາມແດ່. ບໍ່ ມື້ ຍາກເດ້ ເພາະແມ່ນເຮົາເລ່ນເຂົ້າເມືອງເຊໂປນພຸ້ນ. ເມືອງເຊໂປນນີ້ຕອນແລງຊີ້ນະຊື້ໄດ້ເນາະອາຈານເນາະ ຕອນແລງເຂົາມີຂາຍ. ຄັນຕອນເຊົ້ານະບໍ່ຄ່ອຍມີເດ້ ຕອນເຊົ້ານະ ຫຼືວ່າໃນຕະຫຼາດ ຫຼືວ່າໃນນີ້ກໍຄືກັນພີ່ນ້ອງເອີຍ. ມັນຍັງຍາກ ອັນມັນຄ່ຳແລ້ວ. ຫຼືວ່ານ້ຳບໍ່ທັນໄດ້ອາບບໍ່? ຫຼືວ່ານ້ຳບໍ່ທັນໄດ້ອາບ ກໍເລີຍແບບຍັງຊຶ້ງໆຢູ່. ລາວເສຍໃຈ ລາວໄປເປີດ ບັນຊີບໍ່ໄດ້ ບັນຊີບໍ່ໄດ້. ໂອ້ຍ ທຳໃຈຊະ. ພ້ອມ ມີແຕ່ເຮັດປຶ້ມສຳມະໂນໃໝ່. ໂດຍ. ສຳມະໂນ ປ່ຽນໃໝ່ ແລ້ວຈັ່ງໄປແລ່ນເຮັດອີກເທື່ອໜຶ່ງ. ໂດຍ. ຮູບແມ່ເຈົ້າກໍບໍ່ມີບໍ່ຊະ? ໃຫ້ແມ່ເຈົ້າໄປເປີດໃຫ້. ເປີດມັນເກົ່າແລ້ວ ເພິ່ນກໍບໍ່ໄດ້ຄືເກົ່າ. ເປີດໃຫ້ໝາຍເຖິງອະໄລ ເປີດໃຫ້ໝາຍເຖິງອະໄລ? ອ້າວ ເປີດບັນຊີຄັບ. AI AI ເຫັນແລ້ວ. ໂອ້ຍເນາະ. ໂອ້ຍ ຕາຍແລ້ວເນາະ. ໂອ້ຍ ພີ່ນ້ອງເອີຍ ທຳງານໄວດີຫຼໍເນາະ. ປາໂທ້ ເປີດໃຫ້ໝາຍເຖິງອະໄລ? ທັກໆໆ AI ຕອບໃຫ້ເລີຍ ພີ່ນ້ອງເອີຍເນາະ. ຕົກໃຈເບິດທາງນີ້ກໍໄດ້. ເພິ່ນ ແມ່ລະໄລ່ໄກ່ເຂົ້າຄອກແລ້ວ. ໄກ່ມັນມາເຂົ້າສູ່ໂຕຢູ່ບໍ່ນະ? ມັນເຂົ້າເອງ ມັນຮູ້ຈັກເດ້. ຂັງ ບອກວ່າຂັງມັນດົນເລີຍເນາະ. ມີແຕ່ສອງໂຕເຫຼືອງໆນີ້ບໍ່ ບໍ່ເຂົ້າ? ໂຕໃດມັນເອົາເຂົ້າຍາກ ຕົ້ມນະ. ບໍ່ໄດ້ເດ້ ມັນຊິໄດ້ແຜ່ເດ້. ໄກ່ເຮືອນສາວມອນແຜ່ອີ່ຫຼີ ໄກ່ເຮືອນສາວມອນນະ. ຕອນລາວເອົາມາຕອນນັ້ນສອງໂຕເດ້ອາຈານ. ຕອນນີ້ 30 ກວ່າໂຕ. ໄກ່ເຮືອນນ້ອງເພິ່ນນະ ຫຍາບໆຢູ່. ສະແດງວ່າແຜ່ດີເນາະ. ໂດຍ ຈາກໄກ່ສອງແມ່ໜຶ່ງເດ້ຫັ້ນນະ ຈົນວ່າຜ່ານມາປີກວ່າໂຕ ປີກວ່າ ພີ່ນ້ອງເອີຍ. ເຂົ້າໄປມອບເງິນໃຫ້ນ້ອງເພິ່ນ ໄກ່ເພິ່ນຫຼາຍຊ້ຳ. ມີໄກ່ເຕັມເລີຍ. ແມ່ນ ແຜ່ອີ່ຫຼີ. ລາວວ່າແມ່ກົກແມ່ເຄົ້າມັນກໍແຄ່ໂຕສອງໂຕໜຶ່ງເດ້. ຄັກເລີຍ. ອາຈານ ອອກຈາກນີ້ໄດ້ຊິໄປໃສໄປຕໍ່? ພຸ້ນແຫຼະ ບ້ານພັກ ບ່ອນພັກບ່ອນເຊົາພຸ້ນແຫຼະ. ວຽງໄຊພຸ້ນແຫຼະເນາະ. ໂດຍ. ຂ້ອຍກໍບໍ່ໄລ່ພຸ້ນ ພີ່ນ້ອງເອີຍ ຊິແລ່ນຂຶ້ນໄປພຸ້ນ. ໄປເອົາເສື້ອຜ້ານຳແດ່ ເພາະວ່າໃຫ້ເອື້ອຍເພິ່ນຊັກໃຫ້. ເພາະວ່າເຮົາຢູ່ຫຼາຍມື້ແລ້ວມັນບໍ່ມີເສື້ອຜ້າ ຂະໜາດຂ້ອຍຍັງວົນໄປວົນມາໂຕເກົ່າໄດ໋ ເພາະວ່າຂ້ອຍຢູ່ ເອົາ ເຈົ້າຢູ່ຫັ້ນເຈົ້າບໍ່ໄດ້ຊັກໄວ້ບໍ່ແຕ່ລະມື້? ບໍ່ໄດ້ມີ ບໍ່ໄດ້ຈ້າງເຂົາເຈົ້າຊັກ. ຂ້ອຍກໍ ຊິຈ້າງໃຜຊັກ? ແຕ່ເກົ່າ ຂ້ອຍກໍຈ້າງເອື້ອຍລາວຫັ້ນແຫຼະ. ແມ່ບ້ານໃນຫັ້ນເຂົາຮັບເຮັດບໍ່ແມ່ນ? ບໍ່ຮັບແລ້ວ. ເຂົາບໍ່ຮັບແລ້ວ ບໍ່ຮັບແລ້ວ. ບໍ່ຮັບ ມີແຕ່ ຄັນຊິຈ້າງນ້ອງຫົວກໍ ນ້ອງຫົວກໍບໍ່ມີນ້ຳກໍວ່ານີ້. ໂອ້ ບໍ່ ຖ້ານ້ອງມີນ້ຳ ນ້ອງກໍຊິຊັກໃຫ້ຊື່ໆ ບໍ່ຈ້າງກໍໄດ້. ເພາະວ່າມັນກໍລຳບາກນ້ອງອີກ ຜູ້ຄັນແນວຊິຈ້າງນ້ອງມັນຊັກກໍໄດ້ ຜູ້ຕົງຂ້າມແບບ ນ້ຳມັນຂຸ່ນ. ເວົ້າງ່າຍວ່າຊັກໃໝ່ກໍຊ່ຳບໍ່ໄດ້ຊັກຕິນາງ. ເສື້ອຂາວຄືເບົາໄລນີ້ ຢ້ານແດງເບັ່ງຢູ່ເນາະ. ແຕ່ວ່າມີນ້ຳຢູ່ເຮືອນ ນ້ອງຊິຊັກໃຫ້ ບໍ່ເອົາຄ່າແຮງ. ໂອ້ ໃຜຊິກ້າເນາະ. ຂໍແຕ່ໝູກະທະຈັກຊຸດເນາະ. ເວົ້າລຸງກໍບໍ່ກ້າຈະຖິ້ມເສື້ອຜ້າໃຫ້ໃສ່ພຸ້ນແລ້ວເນາະ ພີ່ນ້ອງ. ເວົ້າ ບໍ່ ນ້ອງເວົ້າແທ້ ເວົ້າແທ້ກໍຄືເກົ່າ ເວົ້າເນາະ. ແຕ່ເອື້ອຍອາລົມດີວ່າສະໜິດກັບລາວແທ້ໆ ກໍຍັງຈ້າງລາວໄດ໋ ຈ້າງລາວປັ່ນໃຫ້. ແລ້ວຂ້ອຍບໍ່ກ້າໃສ່. ໂດຍ ບໍ່ ເອື້ອຍລາວກໍເວົ້າງ່າຍວ່າ ຂ້ອຍກໍວ່າຂ້ອຍບໍ່ມີເສື້ອຜ້າໃສ່ແລ້ວ ລາວວ່າ ເອົາ ຈັ່ງຊີ້ກໍເອື້ອຍຊິປັ່ນໃຫ້ ລາວວ່າ. ຂ້ອຍກໍເລີຍ ນີ້ມີເຄື່ອງປັ່ນງ່າຍຢູ່. ໂດຍ ລາວປັ່ນເອົາ ລາວບໍ່ໄດ້ຊັກມືດອກ ລາວປັ່ນເອົາ ເພາະວ່າ ເຮົາມີແຕ່ຖິ້ມລົງ. ອາລົມດີນະ ນັ້ນຢູ່. ໂດຍ. ໂອ້ ລາວສຸດຍອດແລ້ວ. ສຸດຍອດນະ. ຍອມຮັບລາວຢູ່. ຍອມຮັບນ້ຳໃຈຢູ່ ໄປນີ້ ເວລາເຮົາກິນເຂົ້າກິນຫຍັງ ຖ້າເຮົາບໍ່ພໍນີ້ຄືແບບ ເຕີມບໍ່ ເຕີມບໍ່ ລາວໄດ້ຫະ. ມາເຕີມຕະຫຼອດນະ. ສຸດຍອດອີ່ຫຼີພີ່ນ້ອງເອີຍເນາະ. ຈົນວ່າໄດ້ຊື່ເອື້ອຍອາລົມດີພີ່ນ້ອງເອີຍ. ທີ່ແທ້ບໍ່ແມ່ນຊື່ລາວໄດ໋ນະ. ແລ້ວເອື້ອຍລາວຊື່ນາງ. ຊື່ເອື້ອຍນາງ ຊື່ເອື້ອຍນາງ. ເພາະວ່າເວລາທີມງານໄປແລ້ວເນາະ ໂອ້ຍ ສຽງລາວນີ້ບໍ່ໃຫ້ເວົ້າພີ່ນ້ອງເອີຍ. ໂດຍ. ສຽງຫົວຫັ້ນນະ ໂອ້ ຄັກໆໆ ສຸດຍອດ. ອັນນີ້ກໍຕອນມາໃໝ່ໆກໍຫົວເກັ່ງ ອັນນີ້ກໍໄດ້ ຊ່ວງຫຼັງໆມາຮູ້ສຶກວ່າ ຄືວ່າເສົ້າສິວລົງຕິ. ໂອ້ ເນາະ. ເສົ້າຕອນໃດ? ໂດຍ. ຜິດຫວັງອີ່ຫຍັງມາເດ້ເນາະ. ມັກບໍ່ຈັກບໍ່ ຜູ້ບ່າວ ຜູ້ບ່າວບອກເລີກຈັກ. ແມ່ນຈັກນະ. ບໍ່ມີ ບໍ່ມີຜູ້ບ່າວ. ບໍ່ ອົກຫັກບໍ່ຍະ? ບໍ່ໄດ້ອົກຫັກບໍ່? ບໍ່ມີຜູ້ບ່າວຊິອົກຫັກໃນໃຈ. ເອົາ ຊິໄປຮູ້ບໍ່ເນາະ ຄົນເຮົາຢູ່ໃນຈິດໃນໃຈໃຜມັນເນາະ. ອາຈານຈະວ່າບໍ່ເຫັນເນາະ ແມ່ນບໍ່? ໂດຍ ໂດຍ. ສົມມຸດວ່າໂຕຄົບຜູ້ບ່າວແຖວບ້ານນີ້ຢູ່ ໃຜຊິໄປຮູ້? ແມ່ນບໍ່ຊັ້ນນະ? ຊຸມລຸງມາກໍເຂົາບໍ່ໄດ້ມາຫານີ້ ບັດເວລາຊຸມລຸງເມືອພຸ້ນເຂົາຈັ່ງມາຫາ. ບໍ່ມີ. ບໍ່ມີບໍ່? ໂດຍ ໂສດ. ໂສດ ໂສດຄັກໂສດແນ່. ແມ່ນ ໂສດ 2 ປີ. ໂສດ 2 ປີແລ້ວ. ໂສດຕໍ່ໄປດີແລ້ວ. ໂດຍ. ຢ່າເພີ່ມມີ ມີມັນກໍຄືທີ່ຮູ້ແຫຼະເນາະ. ຄັນຢູ່ພີ້ນີ້ ຄັນວ່າຄົນຢູ່ທາງນີ້ ຄັນເອົາຜົວລຳບາກເດ້ເນາະນ້ອງເນາະ. ເພາະວ່າຫຍັງ? ເພາະວ່າຜົວຕ້ອງແຕ່ງເມືອເຮືອນເຂົາ. ແມ່ນ. ເມືອແລ້ວກໍໃຊ້ ບາດທີນີ້ ໂອ້ ບໍ່ຄືລາວລຸ່ມເຮົາໄດ໋ ລາວລຸ່ມເຮົາວ່າ ບໍ່ແມ່ນຕ້ອງເວົ້າເດ້ພີ່ນ້ອງເອີຍ. ຄັນວ່າແບບວ່າ ຈັກຊິວ່າແນວໃດ ຄັນເວົ້າ ມີລູກກໍລ້ຽງລູກ ຄືຊິຮູ້ແລ້ວເນາະ. ໂດຍ ຄັນວ່າຄົນຢູ່ພີ້ນີ້ ຄັນໄດ້ຜົວລາວລຸ່ມນີ້ ເຂົາຊິແປກໃຈກັບ ກົວໄດ້ຜົວຄົນຢູ່ພີ້ຄືກັນເນາະ ອາຈານເນາະ. ແປກ ແປກຢູ່ແລ້ວ. ເພາະວ່າໄປຢູ່ພຸ້ນແຫຼະ ເມືອເຮືອນຍ່າກະລູກຜົວກໍບໍ່ໄດ້ວ່າຊິໃຊ້ຄືຢູ່ພີ້ປານໃດນະ. ເພາະວ່າຂ້ອຍເຫັນເຂດໜຶ່ງຢູ່ເມືອງນອງ ທ້ອງບັກໃຫຍ່ເດ້ອາຈານ ທ້ອງຊິແຕກແຫຼະ ແບກພື້ນ 4-5 ໂລນນະ. ຜົວຍ່າງໄປຊື່ ຂ້ອຍກໍເລີຍວ່າ ເອົ້າ ຄືບໍ່ໃຫ້ຜົວເຈົ້າແບກ? ອ້າວ ເຂົາບໍ່ເຮັດ. ໄກຫຍັງນີ້ນະ ຢູ່ບ້ານໄອ້ຫຍັງ ບ້ານຫ້ວຍ ຢູ່ບ້ານຫ້ວຍເຍີງນີ້ ທີ່ຂ້ອຍເຂົ້າໄປຫາປະຕູຝືນແກັບຕອນນັ້ນ. ຖາມວ່າໃສຜົວເຈົ້າຢູ່ໃສ? ນອນ. ເມຍເຮັດວຽກແລ້ວກໍ ເມຍໄປແບກພື້ນ ແບກພື້ນ. ໂດຍ ເປັນແບບນັ້ນເນາະ. ສົມມຸດວ່າຢາກສ້າງຄອບຄົວໃໝ່ນີ້ ເປັນໄປໄດ້ ສົມມຸດວ່ານະ ເປັນໄປໄດ້ ໂຕຢາກໄດ້ຜົວຄົນລາວ ຫຼືຢາກໄດ້ຜົວຄົນຊົນຊາດ? ກໍບໍ່ຮູ້. ເອົາ ສົມມຸດວ່າໃຫ້ເລືອກໄດ້ຫັ້ນນະ ແບບວ່າຄັນເລືອກໄດ້ນີ້ນະ ຢາກໄດ້ຜົວຄົນໄທ. ໄທລາວກໍເອົາ. ເອົາເນາະ ຄ່ຳແລ້ວເດ້ພີ່ນ້ອງເອີຍ ນີ້ກໍໄດ້ ເວົ້າໄປເວົ້າມາກໍມີແຕ່ວ່າຊິແຍກຍ້າຍແລ້ວ ຕາເວັນກໍຕົກໄວແທ້ໆເນາະ. ນັ້ນ 5 ໂມງ 17 ໂມງ 35 ນາທີ. ໂດຍ ຍັງບໍ່ຮອດ 6 ໂມງຊ້ຳ. ບໍ່ຮອດ 6 ໂມງ ຊ້ຳ 6 ໂມງແລ້ວເດ້ນີ້. ໂດຍ ຕອນນີ້ນະ ຄືຍາມນີ້ນະ ມັນຄ່ຳໄວເນາະ. ແມ່ນ. ອີຫຼ້າເພິ່ນນັ້ນໃຈຊິຂາດແລ້ວ ຈະໄປອາບນ້ຳເນາະ ບໍ່ ຈັນວ່າ ອັນ ຄືຄ່ຳຊີ້ແຫຼະ ໄປອາບນ້ຳຢູ່ເຊຄືບໍ່ນະ? ບໍ່ວ່າຕິເຮີ້ຍ. ນ້ຳຂຸ່ນນະ. ແມ່ນ. ເຮັດແນວໃດຄັນບໍ່ມີນ້ຳນີ້ ບໍ່ມີອາບນ້ຳ ຕ້ອງ ບໍ່ນະ ບໍ່ອາບນ້ຳກໍບໍ່ໄດ້. ອາກາດມັນໜາວເນາະ ໄດ້ຢູ່. ຂະໜາດວ່າອາບນ້ຳເຊຍັງຜິວດີຢູ່ເນາະ. ເນາະ ດີນ້ອງນະ ອີ່ຫຼີເດ້. ບໍ່ ກໍບໍ່ໄດ້ດຳປານໃດ. ແມ່ນ. ແຕ່ກໍທຳມະດານະ ຄືແບບ ຄັນວ່າໃຫ້ຊຸມຂ້ອຍດຳແບບນີ້ ໄປອາບແຮງດຳ ບໍ່ໄດ້ເວົ້າເນາະ. ຊຸມອອກ ຊຸມຂ້ອຍອາບນ້ຳຢູ່ອັນນັ້ນນະ ນ້ຳປະປາ ເຂົາເຈົ້າໃສ່ຫຍັງ ຄໍລີນ ໃສ່ຄໍລີນຫຍັງຮຽບຮ້ອຍ. ຍັງດຳບໍ່ປຶ້ ເຈີຍອມຮັບເອົາໄດ້. ອີ່ຫຼີເດ້. ບໍ່ແທ້ນະໄງ. ດຳຄືກັນ. ບໍ່ ກໍບໍ່ດຳປານໃດ ຂະໜາດວ່າອາບນ້ຳແດງໆນະພີ່ນ້ອງເອີຍ. ນ້ຳ ເວົ້າງ່າຍຊະ ອັນນ້ຳເຊກັບນ້ຳອັນທີ່ວ່ານ້ອງເພິ່ນເຂົ້າມານຳທາງຫັ້ນ ບໍ່ໄດ້ແຕກຕ່າງກັນປານໃດເລີຍ ອັນນ້ຳທາງຫັ້ນນະ. ອີ່ຫຼີແມ່ນບໍ່ນະ? ເວລາຝົນຕົກມາຂຸ້ນກໍຂຸ້ນແຮງອີ່ຫຼີ ແດງແຮງອີ່ຫຼີຫຼໍເດ້ພີ່ນ້ອງ. ນັ້ນແຫຼະ ກໍເລີຍທີມງານກໍເລີຍແບບວ່າຊ່ອຍກັນມາ. ມື້ອື່ນບໍ່ເມືອ? ຖ່າຍ ຢູ່ກັບບໍ່ໄດ້ສອງຄົນຕິຊັ້ນນະບັດນີ້. ທາງມື້ອື່ນເດີຂ້ອຍ ປະມານ 9 ໂມງ 10 ໂມງ ເພາະວ່າຊິໄປແວະບ້ານນ້ອງບຸນທະວີໄດ້ມື້ອື່ນ. ອໍ ໂດຍ ໂດຍ. ປະມານ ເອົາ ກ່ອນ 2-3 ໂມງຈັ່ງກັບ. ກ່ອນກັບ 3 ໂມງຫຼື 4 ໂມງກັບ. ລຸງຖືກເລກມື້ຄືນນີ້ ມື້ອື່ນຢາກກິນຫຍັງ? ບໍ່ຮູ້. ຢາກໄປໜອງຫົວ. ຢາກກິນຫຍັງ? ເອົາ ມື້ອື່ນເຊົ້າກໍພໍດີເດ້. ເນາະ ລຸງກັບບ່າວໄລເຂົ້າມາກໍສະຫຼອງແຫຼະ ສະຫຼອງຄົນຖືກເລກ. ຈັນ ຢາກກິນຫຍັງນາງໂຕ? ກິນຫຍັງກໍໄດ້. ກິນຫຍັງກໍໄດ້. ໂດຍ. ບໍ່ມີ. ກິນຫຍັງກໍໄດ້ ບໍ່ມີ. ບໍ່ ກິນຫຍັງກໍໄດ້ນະ ບໍ່ມີ. ເອົາ ຢາກກິນຫຍັງຊິຊື້ມາໃຫ້ກິນ. ລາບຊີ້ນ ລາບ ອີຫຍັງ? ບໍ່ວ່າ ອີຫຍັງ ເຄີຍລາບຊີ້ນ ມັນມີແບບຫຼາຍໆຢ່າງ ແຕ່ວ່າຊີ້ນນີ້ກໍ ຢາກກິນ ທີມງານກິນ ຢາກກິນຕຳ. ໂດຍ. ຕຳຫຍັງ ຕຳທະເລ ຕຳຫຍັງຊີ້ເນາະ. ຕຳຫຍັງ? ຕຳທະເລ. ຕຳທະເລ. ຕຳຕີນ. ຕຳຕີນໄກ່. ໂດຍ. ໂອ້ ຢາກຂອງບໍ່ແພງປານໃດວ່າໄລເອີຍ. ໃຄຢູ່ຕິ ໃຄຢູ່ຕິ. ໂດຍ ດຽວມື້ອື່ນບໍ່ ບໍ່ ຄົກໜຶ່ງກໍຊິ 50. ໂດຍ. ຕຳຕີນ 30. ເດ້ ຄືຢາກແບບນັ້ນວະເຮີ້ຍ ບໍ່ ບໍ່ເປັນໄລ ຄິດຫຍັງບໍ່ອອກບໍ່ ຫຼືວ່າໃດໆ ຄິດຫຍັງບໍ່ອອກບໍ່? ຄິດຫຍັງບໍ່ອອກນະນີ້. ຄັນຄິດຫຍັງບໍ່ອອກ ດຽວມື້ອື່ນຊິຊື້ມາໃຫ້ກິນກໍໄດ້ເດີ. ເອົາ ແນວເຮົາບໍ່ເຄີຍກິນພວກຊີ້ນດາດຊີ້ນຫຍັງ ເຮົາບໍ່ເຄີຍ. ຈັກເປັນແນວໃດຕິ? ຊີ້ນດາດມັນກໍ ມັນມີ ໂອ້ ເນາະ ສົມມຸດວ່າມີທະເລນຳກໍແຊບຢູ່. ເນາະລຸງເນາະ. ບໍ່ເຄີຍກິນ. ບໍ່ເຄີຍກິນ. ເຄີຍກິນແຕ່ຕຳ ຊີ້ນດາດໂດນນະ ເນາະ. ແບບຈັກຊີ້ນດາດເນາະ. ຊີ້ນດາດ ຊິກິນຢູ່ໃສ? ຊີ້ນດາດກໍຕ້ອງຊື້ໝໍ້ອີກແລ້ວລະວະ. ຈະມີບໍ່ໝໍ້ໄຟຟ້າ? ບໍ່ມີ. ຄັນມີໝໍ້ໄຟຟ້າງ່າຍຢູ່ເນາະອາຈານເນາະ. ໄຟຟ້າງ່າຍຢູ່. ໂອ້ຍ ກິນຕຳຄືລະເບົາແລ້ວ ເນາະ ມັນແບບເຮົາຕ້ອງໄດ້ຊື້ທັງໝໍ້ທັງຫຍັງມາລົງ. ຢູ່ໃນ ບໍ່ແມ່ນຫຍັງດອກ. ບໍ່ ບໍ່ແມ່ນຫຍັງດອກ ເຂົ້າມາພຸລຸງພຸງພັງຕົກຂີ້ຕົມ ບໍ່ໄດ້ກິນຊ້ຳນີ້ ອັນນີ້ ເອົ້າ ບໍ່ຈັກຄົນ ບໍ່ຈັກອັນນັ້ນເນາະ ລະວັງຍາກ ໂດຍ ແຕ່ແກ່ລຸງເຮີມເຂົ້າມານີ້ກໍ ເວົ້າດູໂຕນຂ້ອຍ ໂອ້ ຂ້ອຍຈ່ອຍລົງໃດ ຂ້ອຍຈ່ອຍລົງໃດ ບໍ່ໄດ້ເອີຍເນາະນາງເນາະ ແຕ່ວ່າລຸງຈ່ອຍລົງຢູ່ບໍ່? ຊຸມເຈົ້າລົງ ໂດຍ ຊຸມເຈົ້າເປັນແນວໃດ? ຮະ ລຸຍໂລດນະ ບໍ່ລົງນະ ຕຳຕຶ້ງໆຕະຫຼອດແລ້ວນະ ໂອ້ ລະວັງເດີ ອັນພື້ນທ້ອງມັນເປັນແບບເປັນຄືຄາງນີ້ເດ້ ເວລາມັນຕຳ ໂອ້ ລຸຍ້ອນເດ້ ທ້ອງລົດເຈົ້າ ດິນຍ່ອຍໄດ້ໝ່ອງເນາະ ໂດຍ ຕຳເລື້ອຍ ຕຳເລື້ອຍ ຖາມແຕ່ກໍຄິດຫຍັງບໍ່ອອກ ພີ່ນ້ອງເອີຍ ແລ້ວແຕ່ຊິຊື້ມາໃຫ້ກິນ ອີນາງນັ້ນກິນຫຍັງກໍໄດ້ ວ່າຊັ້ນວ່າ ສະບາຍ ກິນຫຍັງກໍໄດ້ ບໍ່ຍາກ ມື້ອື່ນຊື້ຂົ້ວໜໍ່ໄມ້ມາຖົງໜຶ່ງ ພໍ ສະບາຍເນາະ ເອົາ ໄປສະບາຍ ໄປອາຈານ ໄປອອກໄປຊັ້ນນະເນາະ ໂດຍ ເອົາ ສະບາຍດີເດີຊັ້ນນາງເດີ ເບິດທຸກຄົນເນາະ ໂດຍ ພໍດີວ່າເຂົ້າມາແຈ້ງຂ່າວດີເພິ່ນ ແລ້ວກໍຕັດໄມ້ຕັດຕອກເດີພີ່ນ້ອງເນາະ ມີແຕ່ວ່າອອກຈາກນີ້ແຫຼະ ຮອດຫ້ອງຊິໂທໄປຖາມບ່າວຊຽງວ່າ ຜູ້ເພິ່ນນັ້ນວ່າໃຫ້ເຂົ້າຟືນເຂົ້າໄຟໃຫ້ ທາງນ້ອງ ນ້ອງອີ່ຫຍັງເກາະອາຈານ ເພິ່ນເຂົ້າໄຟໃຫ້ບ່າວຊຽງນະ ບ່າວຊຽງເອົາເຂົ້າໄຟໃຫ້ ນ້ອງໄມ້ນ້ອງທາຍເນາະ ຈວດຈາດເພິ່ນວ່າ ພີ່ນ້ອງເອີຍ ໄວເນາະ ກໍເລີຍຊິຕິດຕໍ່ທາງນັ້ນກ່ອນ ຄັນບໍ່ໄດ້ທາງນັ້ນກໍຊິເອົາມາທາງນີ້ ເພາະວ່າເຮົາເຈາະນ້ຳເຈາະໃນກໍຕ້ອງໃຊ້ໄຟ ຫຼືວ່າໃຊ້ອັນນີ້ຢູ່ເນາະ ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ ພີ່ນ້ອງ ໄປແລ້ວ ບາຍບາຍ.